ອາຫານພື້ນບ້ານ ຄົນລາວສ່ວນຫຼາຍມັກກິນ, ມີຫຼາຍແບ່ງປັນ, ຕິດພັນກັບຄວາມຮັກແພງແບບຄົນລາວ. ຕອນນີ້ເຈົ້າຢູ່ກັບຮັດພາເບິ່ງ. ສະບາຍດີທຸກຄົນ, ມື້ນີ້ຂ້ອຍຊິພາໄປເກັບໜໍ່ໄມ້ຢູ່ສວນຫຼັງບ້ານຄືເກົ່າ, ແຕ່ວ່າບໍ່ໄດ້ເກັບມາແກງກິນເດີທຸກຄົນ. ພໍດີວ່າມີພີ່ນ້ອງເພິ່ນຕ້ອງການ ກະເລີຍຊິເກັບແບ່ງປັນກັນກິນນີ້ແຫຼະ. ນີ້ ການໄປຫາໜໍ່ໄມ້ ຫຼືວ່າການໄປເກັບໜໍ່ໄມ້ນີ້ ຂ້ອຍບໍ່ຮູ້ວ່າພວກເຈົ້າເປັນຄືກັນບໍ່ກັບຂ້ອຍ. ຂ້ອຍມັກທີ່ສຸດກໍຄືຕອນທີ່ຂ້ອຍຫັກເອົາໜໍ່ໄມ້ນີ້ ສຽງຕອນໜໍ່ໄມ້ມັນຫັກນີ້ ມັນເປັນອີ່ຫຍັງແບບ ມັນອະທິບາຍບໍ່ຖືກຫັ້ນນະ ມັນຟິນ ມັນແບບ ຂ້ອຍມັກຫັ້ນນະເນາະ. ແຕ່ກໍບໍ່ຮູ້ວ່າທຸກຄົນຊິມັກຄືກັນບໍ່ ເພາະວ່າແຕ່ລະຄົນມັນກໍມັກບໍ່ຄືກັນແມ່ນບໍ່? ຊ່ວຍຄອມເມັນມາບອກແດ່ເດີທຸກຄົນເນາະ ວ່າຕອນໄປເກັບໜໍ່ໄມ້ ພວກເຈົ້າມັກຊ່ວງໃດທີ່ສຸດເນາະ. ຄືຂ້ອຍນີ້ມັກຕອນຫັກໜໍ່ໄມ້ ເພາະວ່າມັນໄດ້ຍິນສຽງການຫັກຫັ້ນນະ ມັນຟິນ ມັນຮູ້ສຶກດີ ມັນຮູ້ສຶກແບບອະທິບາຍບໍ່ຖືກ. ແລະກໍມີບາງຄົນໃດ ມັກຕອນປອກໜໍ່ໄມ້ ໂດຍສະເພາະແມ່ນຜູ້ຍິງເດີເນາະ ເຫັນຫຼາຍ. ຕອນໄປຫານີ້ບໍ່ມັກໄປ ແຕ່ວ່າບັດໄດ້ມາເນາະ ມານັ່ງປອກນີ້ ໂອ້ ເພິ່ນມັກແທ້ໆໃດ. ປອກນຳ ຊຸມກັນນຳ ໂສກັນໄປພ້ອມ. ຖາມເພິ່ນວ່າ ເຈົ້າຄືມັກປອກແທ້? ມັນກະອະທິບາຍບໍ່ຖືກຫັ້ນນະ ແຕ່ລະຄົນມັນຄວາມມັກກໍບໍ່ຄືກັນ. ແຕ່ຂ້ອຍຄິດວ່າບັນຍາກາດແບບນີ້ເນາະ ມັນເປັນບັນຍາກາດວິຖີຊີວິດຂອງຄົນລາວ ທີ່ຕິດພັນກັບທຳມະຊາດ ແລະທີ່ສຳຄັນຫຼາຍໄປກວ່ານັ້ນ ຂ້ອຍຄິດວ່າມັນເປັນຄວາມສຸກແບບລຽບງ່າຍ. ຖ້າຜູ້ໃດເບິ່ງຄລິບຂ້ອຍຢູ່ ຫາກວ່າຖືກໃຈເນາະ ພາບບັນຍາກາດຢູ່ໃນຊ່ອງຂ້ອຍນີ້ແຫຼະ ຂ້ອຍກໍພະຍາຍາມຖ່າຍຄລິບໃໝ່ໆ ຖ່າຍຄລິບແບບວິຖີຊີວິດຄົນລາວນີ້ແຫຼະ ໃຫ້ທຸກຄົນໄດ້ເບິ່ງ. ຄັນວ່າຖືກໃຈ ຫຼືວ່າມັກ ກະຢ່າລືມສະໜັບສະໜູນກັນແດ່ເດີທຸກຄົນເນາະ ກົດໄລກົດແຊກັນຄືເກົ່ານີ້ແຫຼະ. ສຳລັບຄລິບນີ້ ຂໍຈາກລາກັນໄປກ່ອນ ເອົາໄວ້ພໍ້ກັນຄລິບໃໝ່. ຖ້າເບິ່ງຄລິບໃໝ່ເດີທຸກຄົນເນາະ ວ່າຊິເປັນຄລິບອີ່ຫຍັງ ລໍຖ້າຕິດຕາມນຳກັນ. ບາຍບາຍ.